ມື້ນີ້ສາວຫຼ້າຢູ່ທີ່ໂຮງຮຽນ ມ.ຕົ້ນ ນາໂບ ເມືອງທ່າແຂກ ແຂວງຄຳມ່ວນເດີ. ມື້ນີ້ເພິ່ນຈະມີພິທີມອບໂຕະຕັ່ງໃຫ້ແກ່ນ້ອງນັກຮຽນຢູ່ຫ້ອງພອນສະຫວັນ ໂຮງຮຽນ ມ.ຕົ້ນ ນາໂບ. ເອົາໄປເບິ່ງບັນຍາກາດນຳກັນ. ໂຕະກໍສວຍງາມແບບນີ້ແຫຼະ. ໃນການມອບຄັ້ງນີ້ກໍໂດຍແມ່ນຄອບຄົວພັນລະຍາ ກັນນຳເດີນະ ໄດ້ມອບໃຫ້ໂຮງຮຽນ ມ.ຕົ້ນ ນາໂບ ຢູ່ເທດສະບານເມືອງທ່າແຂກ ແຂວງຄຳມ່ວນເຮົາ. ກາດ ກ່ອນທີ່ຈະໄດ້ຮັບໂຕະຕັ່ງເນາະ ສາວຫຼ້າກໍຢູ່ທີ່ໂຮງຮຽນ ມ.ຕົ້ນ ນາໂບເດີ. ພໍດີມາເຈີທາງທ່ານອາຈານອຳນວຍການເພິ່ນເນາະ ທາງອາຈານວັດຊະລະ ກຽດນະລົງລົບ. ຢາກໃຫ້ອາຈານສະແດງຄວາມຮູ້ສຶກແດ່ມື້ນີ້ ຮູ້ສຶກແນວໃດເນາະ ທີ່ໄດ້ຮັບເຄື່ອງໃນມື້ນີ້? ເຈົ້າ ສຳລັບກ່ອນອື່ນກໍຂໍສະແດງຄວາມຂອບພະຄຸນມາຍັງການນຳທີ່ໄດ້ເຫັນຄຸນຄ່າ ເຫັນຄວາມສຳຄັນຂອງການສຶກສາເນາະ ທີ່ວ່າເພິ່ນໄດ້ໃຫ້ໂອກາດໃຫ້ນ້ອງນັກຮຽນໄດ້ຮັບການສຶກສາ ຫຼືວ່າຮັບອຸປະກອນ ເຈົ້າ ມາປະກອບເຂົ້າໃນການສຶກສາຂອງເຮົານີ້. ສ່ວນຂ້າພະເຈົ້າກໍຮູ້ສຶກພາກພູມໃຈ ແລະ ດີໃຈທີ່ສຸດ ທີ່ທາງການນຳຂັ້ນສູງເພິ່ນໄດ້ເຫັນຄຸນຄ່າຂອງການຮຽນການສອນຂອງພວກເຮົານີ້ເນາະ. ສະນັ້ນໃນມື້ນີ້ພວກເຮົາກໍໄດ້ມີໂອກາດໄດ້ມາຮັບເຄື່ອງອຸປະກອນ ໂດຍສະເພາະແມ່ນໂຕະນັ່ງຂອງນັກຮຽນນີ້ ເພື່ອປະກອບສ່ວນເຂົ້າໃນຫ້ອງພອນສະຫວັນຂອງພວກເຮົານີ້. ອັນນີ້ກໍບໍ່ມີຫຍັງ ທາງຂ້າພະເຈົ້າກໍດີໃຈທີ່ສຸດ. ຂ້າພະເຈົ້ານີ້ກໍຊິຂໍນຳເອົາອຸປະກອນທີ່ເພິ່ນໄດ້ນຳມານີ້ໄປຊົມໃຊ້ໃນຫ້ອງພອນສະຫວັນໃຫ້ເກີດຜົນປະໂຫຍດທີ່ສຸດເນາະ ໃຫ້ແກ່ນັກຮຽນ. ເຈົ້າ ເຈົ້າ ສະແດງຄວາມຂອບໃຈອາຈານຫຼາຍໆເນາະ. ອັນນີ້ກໍຖືວ່າເປັນບັນຍາກາດ ພໍດີການນຳເພິ່ນພໍດີມາຮອດຈັ່ງຊີ້ເນາະ. ດຽວຈັກໜ້ອຍຄລິບຕໍ່ໄປ ແລ້ວສາວຫຼ້າຈະເອົາບັນຍາກາດໂດຍລວມມາໃຫ້ໄດ້ຮັບຊົມກັນອີກເນາະ.